ະບົກບໍ່? ໝາກກະບົກ ໝາກກະບົກ. ເອົ້າ ຂາຍແບບຊີ້ເລີຍ. ຈັດລຽງໆມາແບບຊີ້ ແລ້ວກະໃຫ້ມັນເປັນລະບຽບ ແລ້ວກະຊອຍພີ່ນ້ອງ. ເອົາຂະໜົມໃຫ້. ໂດຍ ເອົາ ຫ້ອງໝູ່ເຈົ້າມາເອົາ. ພີ່ນ້ອງ ເມື່ອກີ້ນີ້ເຫັນນ້ອງສາວເພິ່ນມາເອົານ້ຳຢູ່ນີ້ເນາະ ເພິ່ນວ່າເປັນນ້ຳລິນ ເພິ່ນວ່າ ນ້ຳເພິ່ນຕັກເອົາຢູ່ນີ້ແຫຼະເນາະ. ນ້ຳກິນໄດ໋ນີ້ພີ່ນ້ອງເອີຍເນາະ ນ້ຳກິນເພິ່ນຢູ່ນີ້ເລີຍ. ປ້າ ມັນຊິບໍ່ເປື້ອນບໍ່ພີ່ນ້ອງ? ເບິ່ງເອົານີ້ ຄົນໃນເຂດຊົນນະບົດເພິ່ນໃຊ້ນ້ຳ ເພິ່ນເອົານ້ຳໂຕນີ້ໄດ໋ເນາະ ເອົາໄປກິນໄປດື່ມ. ປ້າໂທ້ ເປັນບ້ານເຮົານີ້ກິນບໍ່ໄດ້ເດ້ພີ່ນ້ອງ. ໃກ້ຄອກງົວຄອກແບ້ຢູ່ທາງນີ້ເນາະ ຄອກເປັດຄອກໄກ່ກໍຢູ່ນີ້ເລີຍ. ເອົາ ຍ່າງເລາະໆກັນຕໍ່ພີ່ນ້ອງເນາະ. ນີ້ກໍຄືອີກບ້ານໜຶ່ງເນາະ ທີ່ວ່າຢູ່ໃກ້ໆກັບບ້ານທົ່ງສາພີ່ນ້ອງ. ບ່າວໜວດກໍບໍ່ຮູ້ຊື່ບ້ານຄືກັນເນາະ ແຕ່ວ່າຢູ່ໃນເມືອງຕາໂອ້ຍ ແຂວງສາລະວັນນັ້ນເອງ. ພີ່ນ້ອງ ເຮືອນຊານເພິ່ນຢູ່ໃນເຂດນີ້ຈະເປັນເຮືອນໄມ້ເນາະ ສ່ວນຫຼາຍຈະເປັນເຮືອນໄມ້ທັງໝົດເລີຍ ເຮືອນເກົ່າແກ່ອີ່ຫຼີ. ສະບາຍດີພໍ່. ໂດຍ ສະບາຍດີເດີ ລູກຂໍຖ່າຍທຳໝູ່ບ້ານແດ່ເດີ. ໂດຍ ໂດຍ ໂດຍ. ໂອ້ ລ້ຽງຄວາຍໄວ້ກ້ອງຕະລ່າງເລີຍເນາະ ນີ້ ຄວາຍເພິ່ນພີ່ນ້ອງ ບັກຕຸ້ຍໆ ບັກໃຫຍ່ໜຶ່ງ. ໂອ້ ທາງນີ້ໃຊ້ລົດໄຖຄໍຍາວແດ່ພີ່ນ້ອງ ນີ້ຈະເປັນລົດໄຖຄໍຍາວເດ້. ແຕ່ວ່າເຮືອນຢູ່ທາງເຂດນີ້ນີ້ແມ່ນເພິ່ນອັນນັ້ນໝົດແລ້ວພີ່ນ້ອງເນາະ ເພິ່ນຂັນຮົ້ວໄວ້ໝົດເລີຍໄດ໋. ໂຕທີ່ເພິ່ນບໍ່ຂັນຮົ້ວນີ້ກໍຄືເຮືອນນັ້ນພີ່ນ້ອງກັນເນາະ ຢູ່ໃກ້ໆກັນກໍຄືກັນ ເຮືອນບໍ່ຂັນຮົ້ວເປັນພີ່ນ້ອງກັນເລີຍ. ເຮືອນຊານ. ສະບາຍດີລະ ເອົາ ສະບາຍດີ. ເອົານ້ອງເນາະ ເອົານ້ອງຢູ່ເທິງພຸ້ນ ເພິ່ນອາຍ. ເຮືອນຊານເຂົາເຈົ້າພີ່ນ້ອງ ລວດລາຍນີ້ຈະເປັນລວດລາຍຂອງຊົນເຜົ່າເລີຍເນາະ ເປັນຂັ້ນໄດຂຶ້ນໄປແບບຊີ້. ເຮືອນເຂົານີ້ຈະທາສີແດງ ສີຂາວ ສີຟ້າພີ່ນ້ອງເນາະ. ສະບາຍດີ. ສະບາຍດີ. ເອົານ້ອງ ບໍ່ໄປໂຮງຮ່ຳໂຮງຮຽນ ແລ້ວເອົານ້ອງຢູ່ເທິງເນາະ. ໂດຍ. ເດັກນ້ອຍໃນເຂດຊົນນະບົດເຂົາອາຍກ້ອງ ອາຍກ້ອງເນາະ. ກິນຂະໜົມບໍ່? ເອົາຂະໜົມມາ ເອົາຂະໜົມມາ ເອົາ ເອົາຂະໜົມໃຫ້. ໂດຍ ເອົາ ຫ້ອງໝູ່ເຈົ້າມາເອົາ ຫ້ອງໝູ່ເຈົ້າມາເອົາ ມາໄວ້. ເອົາ ຂອບໃຈ ຂອບໃຈ. ຫ້ອງພຸ້ນນະ ມາເອົາໄວ້ ຜູ້ເອົານ້ອງ ເອົານ້ອງເນາະ ເຈົ້າເນາະ. ເອົາ ໃຫ້ນ້ອງເຈົ້ານຳແດ່ ອັນນີ້ເອົາ ໃຫ້ນ້ອງເຈົ້ານຳ. ອາຍກ້ອງ ໄປແລ້ວ. ເອົາ ຍ່າງເລາະໆໝູ່ບ້ານພີ່ນ້ອງເອີຍເນາະ ເປັນໝູ່ບ້ານທີ່ວ່າກະໃຫຍ່ຢູ່ພີ່ນ້ອງເນາະ ເປັນໝູ່ບ້ານທີ່ຕິດກັບບ້ານທົ່ງສະ. ເຮືອນຊານ ແປວ່າບ້ານຢູ່ເຂດນີ້ເປັນເຮືອນຊານທີ່ວ່າພໍມີທຶນມີອັນນັ້ນແຫຼະພີ່ນ້ອງເນາະ ເປັນເຮືອນໄມ້ຫຼັງບັກໃຫຍ່ໆເນາະ ເຫັນບໍ່ ຫຼັງແດງຫຼັງນີ້ນີ້ ຫຼັງບັກໃຫຍ່ເລີຍພີ່ນ້ອງເອີຍ. ໄມ້ນີ້ຄືຊິໝົດຫຼາຍຂະໜາດນະເນາະ ໃນການເຮັດເຮືອນເຮັດຊານນີ້. ປ້າດໂທ້ ຕອນນີ້ມຸງກະເບື້ອງແລ້ວໄດ໋ພີ່ນ້ອງ ມຸງກະເບື້ອງແລ້ວເນາະ ບັນຍາກາດດີຂະໜາດເລີຍ. ທາງບ້ານເຮົານີ້ ໂອ້ ຕີລາຄາບໍ່ຖືກເລີຍວ່າເຮືອນຫຼັງນີ້ຈະຖືກລາຄາເທົ່າໃດພີ່ນ້ອງເນາະ. ເບິ່ງເຮືອນເພິ່ນພີ່ນ້ອງ ບັນຍາກາດຢູ່ເຂດນີ້ນີ້ ຊາວບ້ານເຂົາເຈົ້າ ເຂົາຢາກອາຍກ້ອງ. ບັນຍາກາດໝູ່ບ້ານເຂົາເຈົ້ານີ້ກໍຈະງຽບໆແບບຊີ້ແຫຼະ. ຖ້າວ່າເຂົາເຫັນຄົນພາຍນອກເຂົ້າມາເຮືອນຊານເຂົາ ເຂົາກໍຢາກອາຍພີ່ນ້ອງ ເຂົາແລ່ນປົບຂຶ້ນເທິງເຮືອນເທິງຊານພຸ້ນເນາະ. ຢູ່ບໍ່? ອັນນີ້ຈະເປັນຄົນທີ່ເຖົ້າທີ່ສຸດໃນໝູ່ບ້ານເຂົາເຈົ້າໄດ໋ນີ້ໄດ໋. ລາວບໍ່ຮູ້ອາຍຸລາວ ເຂົາຖາມອາຍຸເທົ່າໃດ ລາວຕອບວ່າບໍ່ຮູ້ທຸກຄົນ. ເຮົາບໍ່ຮູ້. ລາວບໍ່ຈື່ເນາະ. ບໍ່ຈື່. ລາວບໍ່ຈື່ອາຍຸລາວ. ປະມານເທົ່າໃດບ່າວໂນດ? ບ່າວໂນດວ່າປະມານເກືອບ ປະມານ 80 ປາຍ. 80 ປາຍ. ຢູ່ອາຍຸມາບໍ່ເໝາະ. ເຮົາຖາມອາຍຸເຮົາອີກໄດ໋ທີນີ້. ອາຍຸເຮົາບໍ່? ອາຍຸເຮົາ 30 ປາຍ. 30 ປາຍ. ລັດຕາ ລັດ ລັດ ລັດ. ໄດ້ ບໍ່ຮູ້ຄືກັນໄດ໋. ລັດ ເຈົ້າລັດໄອ້ໝໍ ຕ້ອງລັດ ລັດເລີ ລັດເຈ ບັ້ນບໍ່ເນາະ. ຕັ້ງ 30 ປາຍລັດ. ລາວວ່າຍັງໜຸ່ມ. ຍັງໜຸ່ມບໍ່? ປະມານໃນນີ້ແຫຼະ. ເຮີ້ຍ ລັດ ຂອງຄືໄປແມ່ນະ ຄົນເຖົ້ານະ ຕໍ່ຕ້ານນະ. ໂອ້ ແຕ່ສະໄໝສົງຄາມ. ສົງຄາມເນາະ ລາວວ່າ. ແມ່ນ ນາງສົງຄາມໃຫ້. ເພິ່ນນີ້ຜ່ານສົງຄາມມາກ່ອນພີ່ນ້ອງ ສົງຄາມໂຮຈິມິນພຸ້ນແຫຼະ. ມາເຊີນກູຫນ້າເທີເນີລະ ຈຸມພະນັກງານຫວຽດນາມ. ໂອ້ ເປັນພະນັກງານຢູ່ຫວຽດນາມ. ພະນັກງານຫວຽດນາມ. ໂອ້ ຊ່ວຍໜັງສືລາວຫວຽດນາມໄປພະນັກງານ. ໂອ້ ເຈົ້າ ໜັງສືຫວຽດນາມນີ້ຮູ້ບໍ່? ຮູ້ບໍ່? ແມ່ຮ້ອຍ ຈື່ຫວຽດນາມເນາະ. ຫວຽດນາມ ມາຈາໂດຍ ມາຫອຍເດີ ເຮີ້ຍ ຄືຢູ່ນາງ. ມາ ພາສາຫວຽດນາມເວົ້າວ່າກິນເຂົ້າແນວໃດ ຮູ້ບໍ່? ກິນເຂົ້າ ອັນເກີມ. ເພິ່ນນີ້ ເວົ້າແລ້ວເພິ່ນນີ້ເປັນພະນັກງານຫວຽດນາມແຕ່ກີ້ ແຕ່ສະໄໝສົງຄາມເນາະ. ແມ່ນ ມາສົງຄາມໃຫ້. ເອົາ ຊ່ວງນີ້ອາກາດຮ້ອນໆ ເຢັນໆ ແດ່ພີ່ນ້ອງ ຊາວບ້ານເຂົາເຈົ້າຈະເອົາເຂົ້າເດ້ ສ່ວນຫຼາຍເນາະ ເຂົ້າມາຕາກແດດໄວ້. ອັນນີ້ກໍຄືໂດຍເນຍພີ່ນ້ອງ ໂອ້ ໂດຍສະໄລເນາະ ຈະເປັນໂດຍສະໄລ ເຂົ້າໄຮ່ພີ່ນ້ອງ. ນີ້ຕາມບໍລິເວນໜ້າບ້ານເຂົາເຈົ້ານີ້ຈະເປັນເຂົ້າໄຮ່ ທີ່ເຂົາມາຕາກປະໄວ້ນີ້. ໂອ້ ໂຕ ທາງນີ້ຈະສີເຂົ້າໄດ໋ ຈະມີໂຮງສີແລ້ວພີ່ນ້ອງເນາະ ມີໄຟຟ້າດຶງເຂົ້າເຮືອນແລ້ວເນາະ ຈະມີໂຮງສີ ສີເຂົ້າແລ້ວ. ແຕ່ວ່າບາງເຂດນີ້ຈະບໍ່ມີໂຮງສີເລີຍພີ່ນ້ອງເນາະ ຈະຕຳເອົາ ຢູ່ທາງເມືອງເຊໂປນນີ້ຍັງຕຳຢູ່ ແຕ່ທາງເຂດນີ້ ໂອ້ ໝູ່ບ້ານເຂົາຖືວ່າເປັນໝູ່ບ້ານທີ່ວ່າຈະເລີນແລ້ວເນາະ ຈະເລີນແລ້ວ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່ານ້ອຍໆ ປະມານເກືອບ 10 ປາຍກວ່າຫຼັງຄາເຮືອນພີ່ນ້ອງ ທີ່ວ່າເພິ່ນຢູ່ນຳກັນຢູ່ນີ້ເນາະ. ໂຕ ທາງນີ້ເຂົາຈະໃຊ້ລົດໄຖຊິງໃນການເດີນທາງໄປໄຮ່ໄປສວນຕ່າງໆ ພີ່ນ້ອງ ຈະເປັນລົດໄຖຊິງເນາະ ລົດໄຖຊິງແບບຊີ້. ຢູ່ທາງເຂດພາກເໜືອ ຫຼືວ່າເຂດບ້ານພູດອຍຕ່າງໆ ນີ້ ເຂົາຈະໃຊ້ລົດອັນນີ້ໃນການເດີນທາງພີ່ນ້ອງເນາະ ເຂົາຈະຮ້ອງວ່າລົດໄຖຊິງນີ້. ໂຕ ອັນນີ້ເອົາໄວ້ໄປລາກແກ່ມັນຕົ້ນ ເຂົ້າສານ ເຂົ້າເປືອກຕ່າງໆ ພີ່ນ້ອງ ຫຼືວ່າສິນຄ້າທີ່ວ່າຈະເອົາໄປຂາຍເນາະ. ແກ່ນ້ຳໜັກໄດ້ຫຼາຍໂຕນເຕີບນະ ປະມານໂຕນປາຍ 2 ໂຕນພີ່ນ້ອງເອີຍເນາະ. ສະບາຍດີ. ໂອ້ ອາຈໍຫຼາຍຂະໜາດ ໝາຫຼາຍຂະໜາດເລີຍພີ່ນ້ອງ. ເຫັນບໍ່ ລວດລາຍເຮືອນຊານເພິ່ນເນາະ ຄັກເດ້ ລວດລາຍເຮືອນຊານເພິ່ນຄັກພີ່ນ້ອງ. ທາງນີ້ເປັນລວດລາຍທີ່ວ່າເປັນສັບເປັນອັນກັນພີ່ນ້ອງເອີຍ. ເຮືອນເຮົານີ້ເຮົາຊິຕີເປັນໄມ້ທຳມະດາເລີຍ ແອ້ມທຳມະດາ ແຕ່ວ່າບ້ານເພິ່ນນີ້ ໂອ້ ໄມ້ນີ້ຈະມາເຮັດເປັນລວດລາຍຈັ່ງຊີ້ເນາະ. ງາມໆ ພີ່ນ້ອງ ລວດລາຍເຮືອນຊານເພິ່ນງາມຫຼາຍ. ໂຕນີ້ຈະເປັນຫ້ອງນ້ຳພີ່ນ້ອງ. ອັນນີ້ຄືຫ້ອງນ້ຳໃນຊົນເຜົ່າເຮົາເນາະ. ປະຊາຊົນໃນເຂດນີ້ນີ້ ເຂົາຈະມີຫ້ອງນ້ຳໃຊ້ແລ້ວ ເຂົາຈະບໍ່ໄດ້ຖ່າຍຊະຊາຍ. ໂອ້ ເຮືອນຫຼັງນີ້ຢູ່ສຸດໝູ່ເລີຍ ເຮືອນຫຼັງນີ້ ຢູ່ຫຼັງບ້ານເພິ່ນໄປນີ້ຈະເປັນເລົ້າເຂົ້າ ເລົ້າເຂົ້າຄົນໃນບ້ານເຂົາເຈົ້າເນາະ. ໂອ້ ສະບາຍດີ ສະບາຍດີ. ໃບຫືດ ຢາສູບ ທາງນີ້ຈະສູບບ້ອງເດ້ ສູບກອກໃຫຍ່ ທາງນີ້ສູບກອກໃຫຍ່ເນາະ. ແມ່ນ. ໂອ້ ໃບຢາສູບ ອັນນີ້ ຢາສູບ ເອົາໄປຂາຍບໍ່ ຫຼືວ່າແນວໃດ? ບໍ່ມີ. ປູກແລ້ວສູບເອງ. ນີ້ຄືໃບຢາສູບ ຖ້າທາງບ້ານເພິ່ນຈະໃບຫືດ ຊອຍໄວ້ໃນນີ້ເນາະ. ຊອຍແລ້ວກໍຊອຍແລ້ວຕາກແດດຢູ່ນີ້ເລີຍ. ຕາກຕະຫຼອດເລີຍ. ຕາກແບບຊີ້ນີ້ສູບໄດ້ບໍ່ປີໜຶ່ງ? ໄດ້. ເອີ ກົວ ກົວເອງເນາະ. ສ່ຳນີ້ກໍບໍ່ພໍໄດ້ສູບ. ເອີ ບໍ່ພໍແມ່ນບໍ່? ບໍ່ພໍ. ປາໂທ້ ມີແຕ່ພໍກັບ 2-3 ວັນ. ຫຼາຍຄົນສູບ. ຫຼາຍຄົນສູບ. ເອີ ຜູ້ຊາຍຜູ້ຍິງກໍສູບໝົດຢູ່ນີ້. ເອີ ສູບໝົດ. ເອີ ຜູ້ຊາຍຜູ້ຍິງກໍສູບໝົດເລີຍ. ເພິ່ນຊິຊອຍຢາສູບພີ່ນ້ອງເອີຍເນາະ. ນີ້ເພິ່ນກຳລັງຈັດ ແລ້ວກໍຊິຊອຍຕາກແດດໄວ້ຢູ່ນີ້. ໂອ້ ລົມກໍແຮງເນາະ. ເອີ. ເອົາ ຈັບມາແບບຊີ້ແລ້ວ. ອັນນີ້ໄປປູກຢູ່ໄຮ່ບໍ່? ເອີ ໄກບໍ່ຫວ່າງປູກນີ້? ໄກ. ຢູ່ທາງນີ້ເພິ່ນບໍ່ປູກຢູ່ເຮືອນເນາະ. ເອີ ຢູ່ເຮືອນຢູ່ຊານນີ້ເພິ່ນບໍ່ໄດ້ປູກ ພີ່ນ້ອງ ປູກຢູ່ໄຮ່ພຸ້ນ. ຢູ່ໄຮ່ຫວ່າງປູກເຂົ້າພຸ້ນນະ. ປູກຢູ່ໄຮ່. ຢູ່ໄຮ່ກໍປູກ. ເອີ. ບໍ່ໄດ້ເສຍເງິນຊື້ຢາສູບເນາະ. ບໍ່. ສູບເປັນບ້ອງເອົາເລີຍ ແລ້ວກໍບໍ່ໄດ້ເສຍເງິນຊື້ຢາສູບ. ໃສ່ອ້ອຍ. ໃສ່ນ້ຳອ້ອຍ. ເອີ ໃສ່ອ້ອຍ. ເອີ ໃຫ້ມັນຫອມບໍ່? ຫອມ. ອ້າວ ເພິ່ນກຳລັງຊິຊອຍນີ້ເດ້. ເອີ ຊອຍແລ້ວກໍຕາກໃສ່ຜ້າຢາງນີ້ເລີຍ. ເອີ ກ່ຽວເຂົ້າແລ້ວລະບໍ່? ເກັບເຂົ້າແລ້ວລະບໍ່? ຍັງ. ໂອ້ ທັນໝົດ. ຢູ່ອັນພູພຸ້ນແຫຼະເນາະ ເຂົ້າເນາະ. ເອີ ພູອັນນັ້ນ. ເອີ ເຮັດແຕ່ເຂົ້າ ປູກແຕ່ເຂົ້າໄຮ່ ທາງນີ້ບໍ່ມີນາ. ເອີ ບໍ່ມີ. ເອີ ນີ້ແຫຼະພີ່ນ້ອງ ເພິ່ນຊິຊອຍໄດ້ບັດນີ້. ຈັດລຽງໆມາແບບຊີ້ແລ້ວກະໃຫ້ມັນເປັນລະບຽບ ແລ້ວກະຊອຍພີ່ນ້ອງ. ນີ້ ຊອຍໃບຢາສູບ ຊອຍແບບຊີ້ກໍຍ້ອນວ່າເພິ່ນຈະບໍ່ໄດ້ຈີກ ຊອຍແລ້ວກະເອົາຍັດໃສ່ບ້ອງສູບເລີຍພີ່ນ້ອງ ສູບສະບາຍກວ່າ. ເອີ ຕາກແຫ້ງໄວ້. ເພິ່ນວ່າຢາສູບແບບຊີ້ນີ້ບໍ່ພໍ ເພິ່ນວ່າບໍ່ຮອດໝົດປີຊ້ຳ ເພິ່ນວ່າ. ເອີ ຫຼາຍຄົນສູບ ທັງຜູ້ຊາຍທັງຜູ້ຍິງໃນຄອບຄົວຢູ່ທາງນີ້. ອັນນີ້ນີ້ຄືປະເພນີເພິ່ນ ຫຼືວ່າວັດທະນະທຳເພິ່ນເນາະ. ຜູ້ຍິງກັບຜູ້ຊາຍຕ້ອງໄດ້ສູບບ້ອງ ຖ້າບໍ່ສູບນີ້ເມື່ອຍເນາະ. ເອີ ໄປໄຮ່ນີ້ເມື່ອຍເລີຍແມ່ນບໍ່? ເມື່ອຍ ຈັບຕະຫຼອດເລີຍ. ຂາດຢາສູບນີ້ສ່ຳຂາດເຂົ້າຂາດນ້ຳ. ເຂົ້ານ້ຳນີ້ບໍ່ຖືໄປກໍໄດ້ເນາະ. ເອີ ຄັນຂາດນັ້ນມືດເລີຍຕາ. ເອີ ເມື່ອຍຢາກນອນໂລດ. ເອີ ຢາກນອນ. ຖ້າບໍ່ໄດ້ສູບຢາ. ມີຢານີ້ໃສ່ຢູ່ກອກເດີອັນ ໂອ້ຍ. ເອີ ຄ່ຳກໍເຮັດເລີຍ. ເອີ ເຮັດວຽກໝົດມື້ກໍໄດ້ ຖ້າໄດ້ສູບຢາພີ່ນ້ອງ. ເອີ ສູບຢາ. ສະບາຍດີ ສະບາຍດີ. ແລ້ວໄຮ່ແລ້ວສວນແລ້ວບໍ່? ແລ້ວ. ແລ້ວແລ້ວ. ແລ້ວ. ເອີ ແລ້ວລະ ພັກຜ່ອນແລ້ວເນາະບັດນີ້ເນາະ. ບັດນີ້ເຮັດຫຍັງຕໍ່ບັດນີ້ ແລ້ວໄຮ່ແລ້ວ? ເຮັດສວນ. ເຮັດສວນຕໍ່. ໂອ້ ເຮັດສວນຢາສູບມາບໍ່? ຮະ? ສວນຢາສູບນີ້ບໍ່ ຫຼືສວນສາລີ ສວນມັນ? ສວນມັນ. ໂອ້ ເຮັດປູກມັນຕໍ່ອີກ. ດຸຂະຫຍັນຂະໜາດພີ່ນ້ອງຄົນທາງນີ້ນີ້ເນາະ. ເຮັດນາແລ້ວກະປູກມັນຕໍ່ອີກ ເກັບກ່ຽວມັນແລ້ວ ແລ້ວກະດຸດມັນປູກຕໍ່ເລີຍ. ເອີ ປູກຕໍ່ເລີຍ. ໂອ້ ດຽວນີ້ເຂົາຊື້ໂລເທົ່າໃດແລ້ວມັນນີ້ ຢູ່ທາງບ້ານ? ຈັກແລ້ວ. ໂອ້ ບໍ່ຈັກ ບໍ່ໄດ້ໄປຂາຍເນາະ. ມີແຕ່ລູກຫຼານໄປຂາຍ. ຍັງບໍ່ທັນໄດ້ເປີດຮ້ານ. ໂອ້ ຮ້ານຍັງບໍ່ທັນເປີດ. ຮ້ານມັນເພິ່ນຍັງບໍ່ທັນໄດ້ເປີດພີ່ນ້ອງ. ຈັກໜ້ອຍພຸ້ນແຫຼະເນາະ ເພິ່ນຈະເປີດ. ໂອ້ ອັນນີ້ແມ່ນຫຍັງແມ່? ກະບົກບໍ່? ໝາກກະບົກ. ໝາກບົກ. ເອົ້າ ຂາຍແບບຊີ້ເລີຍ? ບໍ່. ຍັງເອົາມາຜ່າອີກ. ເອີ ໝາກກະບົກພີ່ນ້ອງ ໝາກກະບົກ. ເອົ້າ ນີ້ໆໆ ມັນຊິເປັນແບບຊີ້ເດ້. ນີ້ ໝາກກະບົກນີ້ມັນຮ້ອງເນາະ. ເອີ ອັນນີ້ຈະເປັນໝາກກະບົກທີ່ວ່າຊາວບ້ານເຂົາເກັບມາ ເຂົາຜ່າ ຜ່າແລ້ວເອົາໄປຂາຍ. ເອົາໄປຂາຍໃຫ້ໃຜ? ຫວຽດບໍ່ ຫຼືຄົນລາວເຮົາຊື້? ໄວ້ກິນ. ເອີ ເອົາມາໄວ້ກິນ. ເອີ ໄວ້ກິນ. ເຫຼືອກິນກໍຜ່າຂາຍ ຂາຍເອົາໄປຂາຍເລາະຕາມຫົນທາງຫັ້ນເນາະ. ເອີ ເອົາ ເປັນໝາກກະບົກພີ່ນ້ອງ. ຢູ່ທາງລາວເຮົານີ້ຍັງມີຫຼາຍ ຫຼາຍ. ແຕ່ຢູ່ໄທນີ້ບາງເຂດຍັງມີ ບາງເຂດກໍບໍ່ມີແລ້ວພີ່ນ້ອງເນາະ. ເອົາ ນີ້ຄືວິຖີຊີວິດໄທບ້ານເຂົາເຈົ້າ ທີ່ວ່າເຂົາເຈົ້າເຮັດ. ເຖິງວ່າຈະແລ້ວໄຮ່ແລ້ວສວນແລ້ວ ກໍຕ້ອງໄດ້ເຮັດວຽກຕໍ່. ຂອບມຸກຂອບໃຈເດີແມ່ເດີ. ໂດຍ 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 ໂດຍ. ພໍ່ເຮັດສວນຜັກເນາະ. ເອີ ຍາມນີ້ປູກຜັກ ຜັກລູກເອີຍ ຜັກແລ້ວພີ່ນ້ອງ ປູກຜັກໄວ້ກິນແຫຼະ. ຮົ້ວສວນເພິ່ນກໍຖືວ່າໝັ້ນຄົງໄດ໋ ເອົາຕາໜ່າງອ້ອມພີ່ນ້ອງ. ນີ້ຮົ້ວສວນເພິ່ນນີ້ເອົາຕາໜ່າງອ້ອມເລີຍເນາະ ໝັ້ນຄົງຢູ່ໄດ້ຫຼາຍປີ. ໄດ້ ໄມ້ຮົ້ວນີ້ກໍເປັນໄມ້ຢາງບົງນີ້ ເພິ່ນເອົາມາເຮັດເປັນໄມ້ຮົ້ວ ແອ້ມຮົ້ວໄປ. ປູກຜັກຫຍັງອີ່ພໍ່? ໃຊ່ ເຈົ້າຊິປູກຜັກພີເລີ? ເອີ ປູກຜັກໄວ້ກິນ ປູກຜັກໄວ້ ຜັກບົ່ວ ຜັກບົ້ງເນາະ ຜັກກາດພີ່ນ້ອງ ຜັກກາດ ຜັກບົ້ງ ຜັກຊູ. ຜັກທີ່ເພິ່ນປູກນີ້ເປັນຜັກທີ່ວ່າປອດສານພິດພີ່ນ້ອງ. ປຸ໋ຍຕ່າງໆ ເພິ່ນເອົາມາແຕ່ມູນສັດ ຫຼືວ່າຂີ້ສັດຂີ້ງົວຕ່າງໆ ທີ່ວ່າເພິ່ນລ້ຽງນີ້ເນາະ ຂີ້ງົວ ຂີ້ແບ້ ຂີ້ໝູ ພີ່ນ້ອງເນາະ ທີ່ວ່າເອົາມາເຮັດປຸ໋ຍ. ໝູ່ບ້ານທີ່ວ່າດັ້ງເດີມຂອງຊົນເຜົ່າຕາໂອ້ຍ ທາງເຂດນີ້ ເຮືອນຊານນີ້ແຕກຕ່າງກັນໂລດໃດກັບເຮືອນຊານຢູ່ທາງສະໝວຍ ພີ່ນ້ອງເນາະ ກັບເຮືອນຊານຢູ່ທາງອັນເຜົ່າມັງກໍເນາະ ບໍ່ຄືກັນ. ເຮືອນຊານເຂດນີ້ນີ້ ສ່ວນຫຼາຍເຂົາຈະເຮັດຄັນໄດຂຶ້ນນີ້ ສອງຄັນໄດ ພີ່ນ້ອງເນາະ ຄືແບບຊີ້ ເປັນເຮືອນໄມ້ ຊົງໄມ້ ແຕ່ໄມ້ເຂົາເຈົ້ານີ້ ເຂົາເຈົ້າຈະບໍ່ໄດ້ຕອກໃຫ້ມັນຊື່ໃດ໋ ພີ່ນ້ອງເນາະ. ເວລາເຂົາແອ້ມຝາເຮືອນ ເຂົາຈະເຮັດເປັນລວດເປັນລາຍ ພີ່ນ້ອງ ເປັນສະຫຼັບລາຍເນາະ. ບາງຄັ້ງກໍເຮັດເປັນສະຫຼຽງ ບາງຄັ້ງກໍເຮັດເປັນສາມຫຼ່ຽມ ພີ່ນ້ອງ. ນີ້ຄືແບບຊີ້ ເຫັນບໍ່ ຝາເຮືອນເຂົານີ້ ຖືວ່າເພິ່ນນີ້ພໍມີໄມ້ຫຼາຍ ພີ່ນ້ອງ ໃນການເຮັດເຮືອນເຮັດຊານເນາະ. ແຕ່ວ່າທາງບ້ານເຮົານີ້ ໂອ້ ເຮັດສະຫຼຽງຊິເປືອງ ເຮັດຕອກຊື່ເລີຍຢ່າງດຽວເລີຍ. ອັນນີ້ຍັງມີສະຫຼັບລາຍໂຄ້ງຕ່າງໆ ພີ່ນ້ອງເນາະ ເຮືອນຊານເພິ່ນເນາະ. ຖືວ່າເປັນເຮືອນຊົງເກົ່າແບບດັ້ງເດີມຂອງຄົນຊົນເຜົ່າຕາໂອ້ຍເຮົາເນາະ. ຄັນໄດຈະມີສອງພາກຂຶ້ນ ພີ່ນ້ອງ ນີ້ ຄັນໄດເຂົາເຈົ້ານີ້. ນອກຈາກນີ້ເຂົາຍັງທາສີຟ້າ ສີເຫຼືອງ ສີຂາວ ພີ່ນ້ອງເນາະ. ເຮັດເປັນສອງຄັນໄດຂຶ້ນ ຄັນໄດເບື້ອງນີ້ ແລະ ຄັນໄດເບື້ອງນີ້ ພີ່ນ້ອງເນາະ ເປັນສອງຄັນໄດຂຶ້ນ. ແຕ່ວ່າເປັນເຮືອນຫຼັງດຽວ ພີ່ນ້ອງ ເຮືອນຫຼັງດຽວນີ້ແຫຼະ ທີ່ວ່າເພິ່ນເຮັດເປັນສອງຄັນໄດ. ແຕ່ວ່າທາງບ້ານເຮົານີ້ ໂອ້ ເຮັດເປັນຄັນໄດດຽວເລີຍ ບໍ່ມີສອງຄັນໄດ. ພຸ້ນແຫຼະ ເຮືອນຊານຢູ່ໃນອ້ອມຫຸບເຂົາ ພີ່ນ້ອງເນາະ ເປັນເຮືອນຊານທີ່ວ່າຢູ່ໃນຫຸບເຂົາເນາະ. ຂ້າງຫຼັງຂ້າງໜ້ານີ້ຫຸບເຂົາເລີຍ ອ້ອມຢູ່ຕາມນີ້. ເອົາ EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານ ບໍ່ແນ່ໃຈບ້ານຫຍັງ ພີ່ນ້ອງ ກໍລືມຖາມຊາວບ້ານເຂົາເຈົ້າ. ໂອ້ ຂໍໂທດຂໍອະໄພຫຼາຍທີ່ວ່າຂໍ້ມູນບໍ່ຄົບຖ້ວນເນາະ. ຢູ່ໃກ້ໆກັບບ້ານທົ່ງສາ ພີ່ນ້ອງເອີຍເນາະ. ໝູ່ບ້ານນີ້ຈະເປັນໝູ່ບ້ານຊົນເຜົ່າຕາໂອ້ຍເນາະ ທີ່ວ່າເຂົາຈະຢູ່ໃກ້ໆກັນ ເຄືໆກັນ. ເວລາເຂົາເຈົ້າເຮັດໄຮ່ເຮັດສວນ ເຂົາກໍໄປເຮັດຢູ່ຫົວພູພຸ້ນ ພີ່ນ້ອງ ຢູ່ທົ່ງກາປ່າແປກພຸ້ນແຫຼະເນາະ. ເວລາທີ່ວ່າຈະໄປໄຮ່ແບບຊີ້ ເຂົາກໍຕ້ອງໄດ້ຂີ່ລົດໄຖຊິງຂຶ້ນໄປ ພີ່ນ້ອງເນາະ. ເວລາເກັບກ່ຽວກໍຄືກັນ ເອົາລົດໄຖຊິງຂຶ້ນໄປ. ຄອບຄົວຢູ່ທາງເຂດນີ້ສ່ວນຫຼາຍເຂົາເນັ້ນເລື່ອງການກະເສດ ພີ່ນ້ອງເນາະ ບໍ່ວ່າຈະເປັນປູກມັນ ປູກພືດຕ່າງໆ ແລ້ວກໍລ້ຽງສັດຕ່າງໆ ເພາະວ່າເອົາໄວ້ຈຳໜ່າຍໄວ້ຂາຍເນາະ ເປັນເສດຖະກິດຄອບຄົວແຕ່ລະລະດູການ ພີ່ນ້ອງ. ເອົາ EP ນີ້ກໍຊິມີປະມານນີ້ ພີ່ນ້ອງ ທີ່ວ່າບ່າວໂນດກັບບ່າວຄຸຍໄດ້ມາພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດຊາວບ້ານເຂົາເຈົ້າເນາະ. ຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີ ພີ່ນ້ອງ. ບາຍບາຍ ເຈີກັນ EP ໜ້າ ບາຍບາຍ.